ຮໂລ ສະບາຍດີເນາະ. ມື້ນີ້ຂ້ອຍຊິພາມາເບິ່ງການເຮັດນາ. ຫຼັງຈາກເຮັດນາປີແລ້ວ ເຮົາກໍກ້າວເຂົ້າສູ່ນາແຊງເນາະ. ການເຮັດນາແຊງ ຂັ້ນຕອນທຳອິດ ເຮົາຈະເອົາເຂົ້າ ເຂົ້າເຮົາຈະນຳໄປບົ່ມ ບົ່ມແລ້ວເຮົາຈະມາອົບ ມາອົບແລ້ວ ຫຼັງຈາກອົບແລ້ວ ເຂົ້າມັນຈະອອກງອກຊີ້ເນາະ ອອກງອກ ອອກງອກອອກຈາວເນາະ. ເຮົາຈະບົ່ມຈັກປະມານຄືນສອງຄືນເນາະ ສອງຄືນມັນຈະອອກງອກຈັ່ງຊີ້. ແລ້ວເຮົາຈະໃຊ້ເຄື່ອງຢອດ ເຄື່ອງຢອດຂອງເຮົາມີກະໂຫຼງ ເຮົາຈະເອົາເຂົ້າໃສ່ໃນກະໂຫຼງນີ້ເລີຍ. ເຮົາຈະເຂົ້າໃສ່ໃນກະໂຫຼງປະມານ ມັນຈະມີຢູ່ຫົກບລັອກເນາະ ເຮົາຈະໃສ່ໃຫ້ມັນເຕັມ. ເຮົາຈະໃສ່ອັນ ແບບວ່າບໍ່ໃຫ້ເຕັມເນາະ ເຮົາຈະໃສ່ປະມານສອງຈອກເນາະ ສອງຈອກ. ຖ້າໃສ່ເຕັມຫຼາຍມັນຈະແກ່ບໍ່ໄປ ເຂົ້າມັນຈະບໍ່ອອກ ມັນຈະໜັກເນາະ. ມັນຈະມີຮູປັບຂະໜາດເຂົ້າ ໃຫ້ເມັດເຂົ້າລົງ ມັນຈະມີສອງຂະໜາດເນາະ ມັນຈະມີຮູຖີ່ ແລ້ວກໍຮູຫ່າງ. ມັກແບບໃດກໍປັບເອົາຕາມທີ່ພວກເຮົາມັກເລີຍເນາະ. ຢາກໄດ້ຖີ່ກໍປັບເອົາຖີ່ ຢາກໄດ້ຫ່າງກໍປັບເອົາຫ່າງ. ຖ້າໃສ່ເຕັມແລ້ວເຮົາກໍຈະອັດ ມີຝາປິດ ປິດຝາແລ້ວ ນີ້ວ່າຂັ້ນຕອນການແກ່ເນາະ ມັນຈະແກ່ໄປແບບນີ້ແຫຼະ ແກ່ໄປແບບຊ້າໆ ແກ່ໄວເກີນໄປກໍບໍ່ໄດ້ເນາະ ຕ້ອງແກ່ພໍດີພໍງາມ ແກ່ເປັນແຖວໄປເລີຍ. ເມັດເຂົ້າມັນກໍຈະອອກຕາມຮູເນາະ ຮູທີ່ເຮົາເຫັນເປັນຮູນີ້ແຫຼະ ເມັດເຂົ້າອອກຈາກຮູ. ເຮົາຈະແກ່ໄປເລື້ອຍໆເນາະ ແກ່ໄປຈົນວ່າ ພຸ້ນແຫຼະ ຈົນວ່າແລ້ວພຸ້ນແຫຼະ. ແລະ ຖ້າຕິດຕາມເບິ່ງຕອນຕໍ່ໄປວ່າຜົນອອກມາມັນຊິເປັນຈັ່ງໃດ. ອີກປະມານທິດສອງທິດເນາະ ມັນຈະຂຽວຂຶ້ນ. ເຮົາຈະແກ່ໄປເລື້ອຍເນາະ ແກ່ໄປ ແກ່ໄປຈົນວ່າແລ້ວພຸ້ນແຫຼະ. ຖ້າມັກຖີ່ ເຮົາຈະແກ່ສັບຈັ່ງຊີ້ໃຫ້ເປັນຕາກະໂລເນາະ. ຖ້າບໍ່ມັກຖີ່ກໍຈະແກ່ແຕ່ລາຍດຽວ ຈະບໍ່ແກ່ເປັນຕາກະໂລແບບນີ້. ອີງຕາມຄວາມຕ້ອງການຂອງໃຜມັນເນາະ ໃຜມັກຖີ່ມັກຫ່າງກໍເຮັດເອົາ. ແຕ່ສຳລັບຂ້ອຍແລ້ວຕ້ອງເນັ້ນຖີ່ໄວ້ກ່ອນເນາະ ເພື່ອມັນບໍ່ອອກແນ່ ເພື່ອຫອຍ ເພື່ອກະປູກັດກິນເນາະ. ຫອຍກະຫຼາຍໆ ລົມກະບັກແຮງ. ເບິ່ງແລ້ວຢ່າລືມກົດ Subscribe ໃຫ້ແດ່ເດີທຸກຄົນ.